ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລອງສານເດີທຸກຄົນ. ກໍຄືມື້ນີ້ຫັ້ນ ແມ່ເພິ່ນໄດ້ໄປສວນຢາງເນາະທຸກຄົນເນາະ, ແລ້ວເພິ່ນໄດ້ໄປຫາໜໍ່ໄມ້ເພື່ອມາແກງກິນມື້ແລງທຸກຄົນ. ນີ້ ໜໍ່ໄມ້ໃຫຍ່ແທ້ໃຫຍ່ວ່າທຸກຄົນ ເບິ່ງແມ. ໄມ້ ອັນນີ້ໜໍ່ໄຜ່ບ້ານຫວາ? ອັນນີ້ໜໍ່ໄຜ່ປ່າ. ໄດ້ເຜົາເອົາບໍ່ ອັນນີ້? ອັນນີ້ເຜົາເອົາເນາະ, ເຜົາແລ້ວຕຳແຈ່ວ. ໂອ້ ເຜົາກໍມີແຕ່ຄົວ ແລ້ວກໍເຮັດໝົກເທົ່ານັ້ນແຫຼະເຜົາ. ແມ່ນເຜົາເບິດເລີຍຫວາ? ບໍ່. ນີ້ ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ປ້າໄປເນາະ. ແມ່ປ້າເອົາໜໍ່ໜຶ່ງເດ້ ຊ້ຳໜໍ່ນ້ອຍ. ຊ້ຳນີ້ແຫຼະເນາະ. ປ້າເອົາໄປໜໍ່ໜຶ່ງ ໜໍ່ດິນ ເອົາໄປໜໍ່ດິນທຸກຄົນ. ແລ້ວກະຄືໄດ້ລວມໆກະເຈັດໜໍ່. ນີ້ມັນຫາກິນງ່າຍແລ້ວເນາະ ບັດນີ້ເນາະ. ໂອ້ ຫຼາຍລະ ເບິ່ງດູຫັ້ນ ໜໍ່ຂຽວຂຽວ. ມັນເລີ່ມຫຼາຍແລ້ວທຸກຄົນ ເພາະວ່າຝົນເລີ່ມຕົກໂປຍມາແລ້ວ. ຖ້າຕົກມາອີກບັດນີ້ກໍຄືຊິມີໂຕທາກແລ້ວເນາະແມ່ເນາະ. ມັນຊຸ່ມແລ້ວທຸກຄົນ ມີໂຕທາກແລ້ວ ບັດນັ້ນກໍຊິຫາກິນຍາກແລ້ວອີ່ແມ່ນະ. ເຂົາກິນແລ້ວບັດນັ້ນເນາະ ເບິ່ງເຂົາກິນແລ້ວບັດນັ້ນນະ ໄປຫາບໍ່ໄດ້ແລ້ວ ຢ້ານທາກລະ. ຍາມມີທາກແລ້ວມັນບໍ່ໄປໃກ້ນະ. ປ້າ ເບິ່ງໜໍ່ນີ້ນະ ຖ່າຍດູ. ໄດ້ໜໍ່ໜຶ່ງມາ. ແມ່ໂຊສະກິວການປອກບໍ່? ປອກ ອີ່ແມ່ເຮັດອັນເດີກະກິນເບິດນະ. ເອົາແກ່ຫຼາຍ. ເຮັດວ່າພາບໍ່ເຂົ້າຢູ່ ພາເຂົ້າຈັກຊິຊັ້ນເດ້. ແມ່ກໍ ວ່າເຂົານີ້ຢ້ານຈຳກົກຈຳກົກຢູ່ເນາະ. ໂອ້ ແລ້ວໄວເວີຍ ປອກກະຊາແດ່ຕິວ່າຕິ. ນີ້ ແຕ່ວ່າໜໍ່ຍາມນີ້ແມ່ນໜໍ່ອັນໂຕເຂົາເຜົາແລ້ວມັນຂຶ້ນມາເມີເປັນໜໍ່ຕາອັນເດີຫັ້ນ. ໜໍ່ອັນເດີກໍຕ້ອງຕິດເຕົ້າຫັ້ນນະ. ຄັກໆ ກ່ອນເນາະແມ່ເນາະ ແກງອັນເນາະ. ແຕ່ວ່າສ່ວນຫຼາຍເຮົາຫາບໍ່ຄ່ອຍທັນເຂົາ. ໂຕຢູ່ແຖວຂ້າງສວນຢາງອ້າຍເປາະຫັ້ນ ເຂົາສີດຢາຊື່ແລ້ວຫວາ? ຍັງຂອງອ້າຍກຸ້ງເນາະ. ມັນຊິຮອດຍາມເຮັດໄຮ່ເຮັດນາແລ້ວທຸກຄົນ. ເຂົາເລີ່ມສີດເບິດລະ ຊາຍຫຍ້າເບິດລະເນາະ. ຄົນລາວລະບໍ່ມີໄຮ່ເດ້ເນາະ ເລີຍບໍ່ໄດ້ສີດ. ໄທເຮົາບໍ່ເຮັດໄຮ່ເນາະແມ່ເນາະ. ເຮັດໄຮ່ນີ້ມັນທຸກເດ້ເນາະ. ເສຍຫຍ້າ ບໍ່ໄດ້ເຂົ້າຫຼາຍອີກເນາະ. ຂຶ້ນໄປເທິງພູພຸ້ນເຮັດໄຮ່ນະທຸກຄົນ ຢູ່ບ້ານກຸກກິກນະ. ເພາະວ່າທາງພຽງນີ້ສ່ວນຫຼາຍເຂົາເຮັດເປັນສວນຢາງ ແລ້ວກະມີນາເບິດເນາະ. ມີແຕ່ເທິງພູພຸ້ນແຫຼະ ເທິງພູພຸ້ນ ເພາະວ່າມັນບໍ່ມີຂອງເພິ່ນ ແລ້ວເຂົາກໍໄປເຮັດໄຮ່ເຊີ ໜໍ່ດິນອ່ອນໆ ຊະເນາະ. ຕົ້ມເນາະແມ່ເນາະ ຈຸແຈ່ວກະປິ. ຈັກຊິເຮັດຫຍັງກິນ ລືມມາເຂົ້າ ຫຸງເຂົ້າຈ້າວ ແລ້ວຈັກຊິເຮັດເມນູໃດ. ຊີ້ນໝູກໍບໍ່ມີຢູ່ຕູ້ເຢັນ. ໄປຊື້ຫວາ? ຈຶ່ງແຊບ. ຄົວນີ້ກໍເມື່ອຍເດ້ ເມື່ອຍວ່າໄປເຮັດວຽກມື້ນີ້ ຮ້ອນ ເມື່ອຍແດດ. ຮ້ອນແທ້ລະບໍ່ ຕອນປະມານ 9 ໂມງ 10 ໂມງນີ້ຄືເນາະ ຄືວ່າບໍ່ຮ້ອນເນາະແມ່ເນາະ. ບໍ່ທັນມາລະ ໂອ້ ຮ້ອນແທ້ຮ້ອນວ່າ. ລົດອີແຕນໄປນາ ຮອດ ຕີນລົດພັດຮົ່ວ ເມື່ອຍອັນຕີນລົດຮົ່ວ ແກະຕີນລົດໄປຢາຢູ່ພຸ້ນ. ໃຫ້ພໍ່ເອົາລົດອີແຕນໄປເຮັດເດີ. ຊື້ເຄື່ອງຊື້ຂອງໄປ ລົດຈັກບໍ່ໝົດເດ້ ຊື້ຈັກຕັດຫຍ້າ ຊື້ໃສ່ແກ່ຟືນມາເນາະ. ນ້ຳແດ່ຊິວະ ໄດ້ຟືນ ເອົາຟືນມາພ້ອມ. ຟ້າລົມພາຍຸເຂົ້າ ຕົ້ນຢາງຫັກຫຼາຍ. ເອົາຟືນມາ ຢາງກະຕົກ ກໍເລີຍໄດ້ເກັບຟືນມາທຸກມື້ ຍ່າງຈົນບໍ່ໄດ້. ເພາະວ່າຖ້າເຮົາບໍ່ເກັບມາ ມັນກະເນົ່າຖິ້ມມາລະ ລະກະແບບວ່າຊິຕັດຫຍ້າຢາງກະຕັດຍາກຫັ້ນນະ. ບໍ່ເກັບມາ ຝົນຮຳໃສ່ແລ້ວມັນກໍອົມເດ້. ອົມແລ້ວກໍປວກກິນເນາະ. ມັນບໍ່ໄດ້ດັງລຸກເດ້ ຄັນຝົນໃສ່ອີກ ເອົາເນື້ອມັນກໍບໍ່ໄດ້. ອັນນີ້ລອດຕາມແມ່ໄປໄດ້ຈັ່ງໃດວະ? ຈອບຕົວໜຶ່ງ ເນາະ ເຫັນໄປຢອດສົ້ມຈອບໆຢູ່. ມັນຢູ່ແຖວໃດ ຢູ່ເໜືອພຸ້ນວະ? ບໍ່ ນອກ ເກືອບເນາະ. ແມ່ກໍມີຄົນໄປເອົາອະ ຂອງເຮົາ. ຫອຍເຂົາເອົາກ້ອນໜ້ານັ້ນໜໍ່ໜຶ່ງ ເຂົາບໍ່ໄດ້ຂຸດຊື່ໆ ເອົາໜໍ່ໜຶ່ງ. ແມ່ນພວກເດີເນາະ ເອົາເນາະ. ຫ້າໜໍ່ນີ້ເຂົາ ຫ້າໜໍ່ຂາຍເອງ ໜໍ່ໄທບ້ານເຂົາແຮງ ເຂົາໄປເບິ່ງດີ ເພາະວ່າມັນອອກກ້ອນໃໝ່ ໜໍ່ໄທປ່າ. ມັນແຊບອີກເນາະ ມັນອ່ອນດີເນາະ. ຊ່າງເຮົາກໍຍັງແປງວ່າ ແປງໄດ້ມັນຊື່ໆດີ. ອັນ ນ້ຳສ້າງເຮົານີ້ຈັກປີແລ້ວແມ່? ເກີດມາກໍເຫັນເນາະ ແມ່ກໍ 40 ປີລະ ເກີດມາແມ່ກໍເຫັນນ້ຳສ້າງຢູ່ຫັ້ນລະ. ຕອນນັ້ນ ຕອນນັ້ນໃຊ້ສາມຄົນພຸ້ນກໍເນາະ. ພີ້ ທຸກຄົນ ກໍຄືກຸກກິກຫັ້ນນະທຸກຄົນ ກັບເບີດີ້ ເບີດີ້ຫາກໍເລີກຈາກໂຮງຮຽນລະດີ ຕະກີ້ປ່ຽນເຄື່ອງນຸ່ງອັນເດີທຸກຄົນ ເພາະວ່າໄປເອົາກົບຢູ່ອັນບ້ານວັງຫຼວງ ຫົວບ້ານຫົວເມືອງພຸ້ນນະທຸກຄົນ ໄປເອົາກົບຢູ່ຫົວເມືອງທຸກຄົນ ມາຮອດທ້າຍເມືອງພຸ້ນແມ່ທຸກຄົນ ທຸກຄົນຄິດເບິ່ງ ຕັ້ງເທົ່າໃດກິໂລລະ ແດດກໍຮ້ອນໆອີກຫັ້ນນະທຸກຄົນລະ ລະແບບກັດໂຟມເນາະ ບໍ່ກວ້າງໆລະ ນັ່ງໃສ່ລົດຈັກຫັ້ນ ລົດຈັກພັດຄັນນ້ອຍໆທຸກຄົນ ລະວ່າແກັດໂຟມນີ້ນັ່ງເບິດ ກຸກກິກກັບເບີດີ້ເກືອບຕົກລົດ ໄປເອົາອັນນີ້ມາ ຂອງດີ ໜຶ່ງ ສອງ ທຸກຄົນຮູ້ອ່ານອັນນີ້ບໍ່? ບໍ່ອ່ານໃຫ້ຟັງດອກ ອ່ານບໍ່ໄດ້ລະກະຈົບຕິ. ອ່ານອອກຢູ່ຕິທຸກຄົນ ອັນນີ້ຄ້າຍໆຄືພາສາໄທເລີຍໂຕນີ້ ຜູ້ຮັບຜູ້ຝາກອະຄ່ະ. ເອົາມືດຜູ້ທາງນີ້ ປ່ຽນທາງກ່ອນ ຈັກໜ້ອຍ FC ວ່າກຸກກິກດຳ ນີ້ ເອົາດຳຄືເກົ່າເວີຍ ຄືດຳວະ ແປກ ນີ້ທຸກຄົນ ເຊີຂາກ້ອງບໍ່ໄດ້ ໂທລະສັບຮ້ອນແຮງໂພດ ນີ້ ເອົາແມ່ຂຶ້ນເບິດລະ. ນີ້ ກົບ ວ້າວ ໂຕລະ 1000 ກີບ ກົບຕົວໜຶ່ງລະ 1000 ກີບ ທຸກຄົນເບິ່ງແມ່ ມັນຊິເຍີະຢູ່ຫວາ ບໍ່ເຮັດອອກກິນຊຸ ເນາະ ແມ່ ແມ່ ມັນຄືກົບເຮົາເອົາມື້ນັ້ນຫັ້ນຫວາ ເອີ ຊື້ນຳລາວນີ້ຫວາ ເອົ້າ ບໍ່ ໂຕກິນສຸດແລ້ວນີ້ນະ ໄອ້ນ້ອຍ ນ້ອຍໄຫນວະ ເອີເນາະ ແມ່ນລະເດ້ເນາະ ແຕ່ລາວລ້ຽງກົບຂາຍເນາະ ແມ່ເຮົາຄືບໍ່ລ້ຽງກົບຂາຍຫວາແມ່ ທຸລະກິດໃໝ່ຄອບຄົວເຮົາເລີຍ. ເອົາກະກໍ່ດີໆ ດິນບລັອກກະມີ ໂອ້ ດິນບລັອກບໍ່ມີຈັກກ້ອນເລີຍຕອນນີ້ ໂຮງງານຂາດແຄນດິນບລັອກແຮງ ມີແຕ່ໝາ ນີ້ ເດີນ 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 ແຈ້ງກໍຄື ນີ້ທຸກຄົນ ນີ້ຄືອ່າງນ້ຳ ອ່າງປາດຸກເກົ່າ ເປື້ອນບໍ່? ລ້າງງວດໜຶ່ງລະ ເອົາສົກລົງເລີຍວັນນີ້ແມ່ ໄມ້ມາແຫ່ ນີ້ ອັນນີ້ມັນອ່າງປາດຸກເກົ່າ ໂອ້ ຕອນນັ້ນລ້ຽງປາດຸກໄດ້ກິນດີໆກໍທຸກຄົນ ມັນມີຂີ້ດິນລະ ເໝັນສຸດຍອດເລີຍເວີຍ ລ້ຽງ ກິກບໍ່ໄດ້ດຳປານນັ້ນເດ້ ອັນນີ້ກຸກກິກເປັນຕຸ່ມເດີ ບໍ່ຮູ້ເດີທຸກຄົນ ມີສາມອັນ ເອີ ຝ້າຍມັນແຂນມັດແຕ່ປາກເຊ ບໍ່ກ້າຖອດອອກ ເອົາເສີເລີຍນີ້ ເອົາເສີແດ່ເດີ ເອົາແກັດເສີເອົາບໍ່ແມ່? ມັນກໍປ່ອຍຕົວກົບລົງເນາະ ເອີ ແມ່ ທີແລກເຮົາຄິດວ່າເຈົ້າຊິເຮັດແນວນີ້ ມັນກິນແກັດໂຟມເບິດແລ້ວບໍ່? ດຽວໆ ຖ່າຍຮູບກ່ອນ ໃຈເຢັນແມ່ ອ່ະ ຈັບມາແມ່ ໜຶ່ງ ສອງ ສາມ ອຸ້ຍ ໜ້າຮັກມາກເລີຍຄ່ະ. ເອົາ ແມ່ຄືບໍ່ຕັນໄວ້ ໄມ້ດີລະ ວ່າມັນນ້ຳໄດ້ ວ່າຢູ່ນອກພີ້ລະ ຊອກໄມ້ບໍ່ເຫັນລະບັດນີ້. ເກັບ ຊິບໍ່ໄດ້ເກັບຄືນຫວາແມ່? ເອົາປ່ອຍກົບບໍ່ອັດຫູເດ້ ຄົນດິນ. ຖ້າເບິ່ງ ຖ້າເບິ່ງວ່າ ມີສີເຫຼືອງ ສີດຳເນາະ. ມັນມີຢູ່ 100 ໂຕທຸກຄົນ. 150. 150 ວ່າໂຕນີ້. ເອີ ງວດແລ້ວນີ້ 100 ໜຶ່ງ ວ່າຫຼາຍກວ່າງວດແລ້ວນີ້. ກໍມີກົບດຳເດ້ ກົບດຳ ກົບເຫຼືອງ. ເຫຼືອງ ຄືນ້ຳອັນນີ້ລົງເໝັນ. ເພິ່ນຝາກມາແຕ່ປາໄລພຸ້ນເນາະ. ຝາກມາໄດ້ແນວດຽວວະ ລົດໂດຍສານວະ. ຂີ່ລົດໂດຍສານໄດ້ ອັນນີ້ອະນຸສິດບໍ່ເອົາແລ້ວ. ໃຫ້ໄດ້ເປັນກົບອົບແຫ້ງເນາະ ເອົາອະນຸສິດນະ. ຫຼານໄປເອົາ ເພິ່ນກໍວ່າ ໂອ້ຍ ກົບຊິຕາຍແລ້ວ ກົບຊິຕາຍແລ້ວ. ມັນບໍ່ມີອັນໃດກິນແລ້ວວະ. ນີ້ ຮຽບຮ້ອຍ ເພື່ອນຝູງເອີຍ ອີກ 3-4 ເດືອນມາຫຼິ້ນນຳເດີ. ຍາມເຮັດໄຮ່ເຮັດນານີ້ຊິບໍ່ເຫັນໝູ່ເດ້ເນາະ. ໃຫຍ່ເຕີບ ກໍເຍີະລະເນາະ ດິ ພໍເອັດອອກແລ້ວເນາະແມ່ເນາະ. ເອັດອອກແລ້ວນະ ແຊບປານຫຍັງ. ກົບນ້ອຍ ເອົາໄມ້ມາອັດ. ແມ່ບໍ່ເຮີເຮົາໄປຊື້ຊີ້ນ ແລ້ວກໍໄປຊື້ຫົວອາຫານກົບມາເລີຍຫວາ? ເອົາບໍ່? ເອີ ມີກົບຂຽວເດ້ ນີ້ ໂອ້ຍ ນີ້ ອ້າຍ ນ້ອງກົບ. ອຸ້ຍ ເຮີ້ຍ ນ້ອງມີກົບເດີ ເຮືອນນ້ອງມີກົບເດີ ມາຫຼິ້ນນຳນ້ອງເດີ ເຮືອນນ້ອງມີກົບເດີ. ທຸກຄົນກິນກົບບໍ່? ກຸກກິກມັກຜັດເຜັດກົບນະ ອະລ່ອຍນະ ກົບນະ. ໃຜທີ່ເຄີຍກິນຜັດເຜັດກົບ ອູ້ ກັບນ້ຳ ຊິຮູ້ດີເດີ. ນີ້ ໃຫ້ມາກອງຢູ່ນີ້ເບິດເລີຍອະ ມີເປັນຮ້ອຍເປັນພັນໂຕເລີຍ. ຖ້າເບິ່ງວ່າບັດມັນໃຫຍ່ມາຊິຫຼາຍສ່ຳນີ້ບໍ່? ຖ້າມັນໃຫຍ່ມານີ້ຊິບໍ່ໄດ້ແຍກສອງອ່າງບໍ່ຈັກນີ້. ເພາະບັດມັນໃຫຍ່ແທ້ໆນີ້ຊິບໍ່ໄດ້ແຍກສອງອ່າງພຸ້ນຫວາພໍ່? ອ່າງແທ່ງອີ່ພໍ່ເຮັດເອງເລີຍນີ້. ມາໄດ້ໃຊ້ປະໂຫຍດອີກ. ປ້ອມກອງນີ້ເປັນມາເຕັມເລີຍ ນີ້ ນີ້ ມັນມີນ້ຳກິນ ແລ້ວບັດນີ້ບໍ່ມີນ້ຳກິນລະ ຈັກໜ້ອຍດຽວກໍເອົາຫົວອາຫານມາຫວ່ານໃຫ້ມັນກິນ ປະມານນັ້ນ ປະມານນີ້ຄ່ະ. ບ້ານນ້ອງທຳທຸລະກິດໃໝ່ນະຄະ ຄືການ ຈີ່ຈຽມ ອ່າງລ້ຽງກົບນະຄະ ລ້ຽງຈີ່ຈຽມນຳ. ເປັນຈັ່ງໃດທຸກຄົນເນາະ ມັນໜ້າຊິລອດຢູ່ບໍ່ວະ? ຖ້າແບບແດດແຮງໆນີ້ມັນຊິຢູ່ແນວໃດວະ? ຕ້ອງໄປເອົາສັງກະສີມາປົກໃຫ້ມັນແລ້ວເນາະ ແດດມັນຮ້ອນເນາະ. ຊັ້ນບອກກັບກະເບື້ອງ ເພາະວ່າເອົາກະເບື້ອງມາໃສ່ ເພາະວ່າກະເບື້ອງ ໂອ້ ຢືນແນວນີ້ບໍ່ໄດ້ອະ. ທຸກຄົນວ່າໄງ ກະດູກຕີນກິກນະ ອອກມາເປັນເຄິ່ງແລ້ວທຸກຄົນ. ໜູຊິເປັນສາວຕີນຄຸດລະເດ້ນີ້ ມັນອອກເປັນເຄິ່ງລະ. ນີ້ພໍ່ເທແທ່ງ ເພື່ອຊິລູກຄ້າສັ່ງແທ່ງວ່າພໍ່. ເຮັດໃສ່ກົບແດ່ ເຮັດໄວ້ເລີຍເນາະ ແບບບັດເຂົາມາສັ່ງແລ້ວມັນຊິແຂງເນາະ. ແມ່ໄປເຮັດອັນນີ້ມາ ຄືທໍ່ມັນ ຢ້ານກົບອອກແມ່ເນາະ. ແມ່ນບໍ່ ຍາມຟ້າວ່າຮ້ອນໆນີ້ ຊິບໍ່ໄດ້ເອົາສັງກະສີກະເບື້ອງມາປຸງໃຫ້ມັນຫວາ? ມາກວ່າມັນດຳ ດຳແຕ່ດຳວ່າ ມັນຊິມີໂຕດຳ ໂຕເຫຼືອງ ແລ້ວກະໂຕສີຫຍັງວະ ສີໝົນນະ ດຳເຫຼືອງໝົນເດ. ອັນນີ້ຮ້ອງສີໝົນແມ່ນບໍ່? ອັນນີ້ຮ້ອງສີແຫຼ ອັນນີ້ຮ້ອງສີຂາວ ອັນນີ້ຮ້ອງສີໝົນ ຮ້ອງສີກົບລະ ຊິມີສີດຳນຳເດ ສີດຳເດ ເດ້ ເດ້ ສີດຳ. ພຸ້ນນະ ອ່າງອັນນີ້ຮ້ອນນີ້. ຖ້າແມ່ເອົາອັນນັ້ນມາເຊີທຸກຄົນ. ນີ້ທຸກຄົນ ນີ້ກໍຄືແມ່ກຸກກິກໄປເອົາອັນເປັນ ອັນນີ້ເພິ່ນຮ້ອງວ່າໃດວະແມ່? ເພິ່ນຮ້ອງວ່າໃດເກາະ? ແຜ່ນລຽບທຸກຄົນ. ແຜ່ນລຽບ ແຜ່ນລຽບທີ່ອັນເພິ່ນໃຊ້ເຮັດເພດານຫັ້ນຕົວນັ້ນແຫຼະເນາະ. ບອກກ່ອນແມ່ລູກ. ແລ້ວເອົາກະເບື້ອງມາຮອງໃສ່ອີກທຸກຄົນ ເພາະວ່າເພື່ອໃຫ້ເກີດຄວາມໜາແໜ້ນຂອງມັນນະຈ໊ະ. ນີ້ນະຈ໊ະ ແມ່ໜູລ້ຽງກົບເດີ້ຈ໊ະ. ມາຫຼິ້ນນຳກິກເດີ ກິກ ກົບເປັດກິນແລ້ວກິກຊິແຊັດຫາເດີ ກິກຊິລົງຄລິບອີກ. ໂອ້ໂຫ ໃສ່ຫຼາຍຂະໜາດນີ້ພຸ້ນນະ. ໃສ່ໝົດແຫຼະ. ຢ້ານ ມາເຜື່ອໄວ້ຈັ່ງປືດ ຢ້ານແມວ ຢ້ານແມວ. ນີ້ ພໍດີມາປຸກ ພໍດີເຕັມເລີຍແມ່ນບໍ່? ຢາກກິນເຂົ້າ ຢ້ານໝູຂຶ້ນງ່ອຍ ໝູຂຶ້ນງ່ອຍ. ມືດຕຶບບັດນີ້ ມືດຕຶບ. ເຮັດຫຸງຫວາ ໃຊ້ໄຟເຊີບັດນີ້. ມີຊ່ອງວ່າງຫວາ? ເອີ ດຽວນີ້ໄດ້ດອກ. ລົດມາຂາຍເຄື່ອງ ຊື້ ດຽວຊິຖອນເງິນຊື້ປູກປູທີ່ນອນກ່ອນ ບໍ່ນອນແຂງລະ. ນີ້ ເອົາໂຕເປັນອັນດຽວຫັ້ນເນາະແມ່ເນາະ. ຫ້ອງກຸກກິກນີ້ຕ້ອງເໝາະກັບອັນດຽວໆຫັ້ນ ເພາະວ່າກິກນອນຄົນດຽວເດ້. ພໍ່ແມ່ຕ້ອງນອນຄູ່ກັນ ຕ້ອງເອົາໂຕມັນເປັນອັນນີ້ຫັ້ນ. ນີ້ແພງເດ້ເນາະແມ່ເນາະ. 3 ລ້ານ 2 ອັນ ອັນ 2 ລ້ານ 5 2 ລ້ານ 5 ເງິນບາດນີ້ກະເທົ່າໃດວະ? 5000 ເນາະ ແມ່ນບໍ່ແມ່? 4000 ບາດທຸກຄົນ ອັນໜຶ່ງປະມານ 4-5,000 ບາດນີ້ແຫຼະ. ແຕ່ວ່າຖ້າເປັນອັນດຽວກະບໍ່ແພງເນາະແມ່ເນາະ ປະມານລ້ານປາຍ. ປູກປູທີ່ນອນນະຄະ. ເຫັນລະບໍ່? ເຂົາກະມາຢູ່. ແລະຂອບຄຸນທີ່ຜ່ານມາ. ເອີ ໄປເຮັດວຽກງານຕໍ່ທຸກຄົນບັດນີ້ນະ. ປ້າ ນີ້ທຸກຄົນໄປເບິ່ງອ່າງກົບມາແລ້ວ ແລ້ວລະ. ຄລິບນີ້ລວມກັນຢູ່ທີ່ສາມຄລິບ ມີຢູ່ສາມພາກສ່ວນທຸກຄົນ ຄລິບນີ້ນະທຸກຄົນ. ເບິ່ງແມ່ປ່ອງນອນແລ້ວ ແລ້ວລະກະໄປລ້ຽງກົບ ມາເບິ່ງພໍ່ລຸງແປງໄດຢູ່ນີ້. ໂອ້ຍ ກະມາຢູ່ເນາະ ເອົາອັນນັ້ນມາຈີກໜ້າບ້ານນີ້ເດ້ເນາະ. ນີ້ ນ້ຳສ້າງບໍ່ທັນໄດ້ແປງປານນີ້ ມີເງິນອີກລະຢູ່ໃນອັນນີ້. ແປງໄດຫວາ? ເອີ ນ້ຳສ້າງນີ້ເປັນຕາຢ້ານເນາະ. ປ້າ ປ້າຈື່ບໍ່ ນ້ຳສ້າງນີ້ໄດ້ຈັກປີລະ? ປ້າເກີດມາເຫັນເລີຍ. ໝາກອັນນີ້ກິນໄດ້ກວ່ານີ້. ຕອນນັ້ນນ້ຳສ້າງອັນນີ້ມີສີ່ໄດພຸ້ນກໍເນາະ ເອີ ສາມໄດເນາະ ນ້ຳໄຜ່ບົວນຳເນາະ. ເປີດແລ້ວຫວາ? ແມ່ນລະບໍ່? ຄ່ອຍເດ້ພໍ່ລຸງ. ແປງໄດ ຂອງນ້ອງກຸກກິກກະບໍ່ແມ່ນເຂີນລະບໍ່? ງົວໄປຢຽບທໍ່ເຮົາຫັ້ນ ທໍ່ຫຼຸດມື້ນັ້ນງົວຢຽບ. ງົວເພິ່ນມັກມາກິນຫຍ້າແຖວນີ້ ຢ້ານຕົກເນາະ. ເລິກບໍ່? ຍັງບໍ່ເຫັນນ້ຳສ້າງ. ຕອນນັ້ນມີອັນອ້ອມຢູ່ຕອນນັ້ນນະເນາະ. ອັນນີ້ແມ່ນຜັກ ຜັກກູດ ອັນນີ້ກິນໄດ້ບໍ່ປ້າ? ເອີ ຜັກກູດງາມເວີຍ. ໄປຕາເອົາຄັນໄດລົງໄປເກັບຜັກກູດເວີຍ. ບັກເທ່ໆ ນັ້ນຜັກກູດນະ. ເບິ່ງເລັບມືມັນງາມໂຕນີ້. ເຈ້ເພັດເຟືອງ. ນ້ຳຂຶ້ນຢູ່ຫວາ? ເອີຍ ໂຕຫຼາຍເລີຍເນາະພໍ່ລຸງເນາະ ຂ້າໄປຕຸ້ມອັນອີໄສ້ອີສຸກບັກເກີນີ້ນະ. ເຊົາງ່າຍກໍບໍ່ທັນໄດ້ເຊົາດີເທົ່າໃດ. ເຕັມໜ້າເລີຍແມ່ນບໍ່? ນັ້ນໄດ້ເຊົາດີ. ອໍ ເປັນກັບຜູ້ຍິງນີ້ຮັກສາຍາກສຸດເນາະ ໃບໜ້າເຂົານັ້ນເນາະ. ຜູ້ຍິງຜູ້ຊາຍກໍເປັນ ແຕ່ວ່າເຊົາຫຼາຍເດືອນ. ຫຼາຍເດືອນມັນຮັກເຊົາ ແຕ່ວ່າຕຸ່ມເກີຫັ້ນຖົມໜອງພ້ອມເນາະ. ເອີຍ ຕາຢ້ານເວີຍ. ນ້ຳຂຶ້ນຢູ່ຫວາ? ພໍ່ລຸງໄປກິນອັນໃດຜິດຫວາ? ພໍ່ລຸງໄປກິນອັນໃດຜິດ ຫຼືວ່າມັນເປັນອັນໃດ? ກໍບໍ່ຮູ້. ມັນຮັກເປັນແມ່ນບໍ່? ເປັນໄຂ້. ຫຼຸດແທ້ນີ້ແຫຼະອັນນີ້. ກໍບໍ່ຫຼຸດ ແຕ່ວ່າມັນ ເຮືອນເຮົາມີຢາງຕິດລົດຫຼາຍຢູ່. ເປັນຕີນລົດໃຫຍ່ເລີຍ. ໄປ ເມືອທຸກຄົນ ເມືອແລ້ວ ເມືອແລ້ວ ເມື່ອຍແລ້ວ ເມື່ອຍແລ້ວ. ດຽວໄປເຮັດວຽກງານຕໍ່ກັນເດີທຸກຄົນ. ໄປກ່ອນແຮ ແລ້ວກໍລ້າງຖ້ວຍລ້າງບ່ວງກັນເດີ. ດຽວຄລິບນີ້ກິກໄປກ່ອນນະທຸກຄົນ. ຝາກດູເບິ່ງຕອນກົບນ້ອງກຸກກິກໃຫຍ່ ຝາກເບິ່ງຕອນທີ່ອັນ ທຸລະກິດໃໝ່ກຳລັງເຕີບໂຕເດີທຸກຄົນ. ດຽວຄລິບນີ້ນ້ອງໄປກ່ອນ ເຈີກັນໃນຄລິບວິດີໂອໜ້າເດີ ບາຍບາຍ. ດຽວມື້ໜ້າຊິພາທຸກຄົນໄປເຂົ້າຄົວແຕ່ງກິນ ສ່ວນມື້ນີ້ຫັ້ນບໍ່ໄດ້ຖ່າຍທຸກຄົນ ແບັດໂທລະສັບຊິດັບ ບັນຍາກາດມັນຮ້ອນເຮັດໃຫ້ແບັດໂທລະສັບຊິໂພງທຸກຄົນ. ໄປກ່ອນ ບາຍບາຍ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລ່ອງຊານເດີ. ຄືມື້ນີ້ຫັ້ນນະທຸກຄົນ ເປັນບັນຍາກາດຕອນອ້າວແລງໆໜ້ອຍໜຶ່ງທຸກຄົນ ບັນຍາກາດກຳລັງດີເລີຍຕອນນີ້ເນາະທຸກຄົນ ເພາະວ່າຟ້າແດດແລ້ວ ແລ້ວຕາເວັນກຳລັງຊິຕົກດິນ ແລ້ວມັນເຮັດໃຫ້ບັນຍາກາດເລີ່ມເຢັນທຸກຄົນ. ປະມານຕອນນີ້ກໍສັກປະມານຕອນ 6 ໂມງນີ້ແຫຼະທຸກຄົນລະ ຕອນ 6 ໂມງຍາມນີ້ນີ້ຍັງຊິບໍ່ທັນຄ່ຳປານໃດເນາະທຸກຄົນເນາະ. ແລ້ວກະແມ່ປ້າໄດ້ຊວນກັນພາກັນເກັບກະຕ່າລົງທົ່ງທຸກຄົນ ເພາະວ່າເພື່ອທີ່ຊິໄປຫາເຫັດເຟືອກຢູ່ທີ່ ກອງນາຂອງຂະເຈົ້າເນາະທຸກຄົນ ເພາະວ່າມັນມີຝົນຕົກລົງມາ ແລ້ວກະເຮັດໃຫ້ຮາກເຟືອງຫັ້ນມາຊຸ່ມຊື່ນນະຄະ ແລ້ວກະເລີຍວ່າຊິໄປເບິ່ງເຫັດເຟືອງກັນວ່າຊິເປັນຈັ່ງໃດເນາະທຸກຄົນເນາະ. ບໍ່ໄດ້ໄປເກັບເຫັດເຟືອງດົນໆລະທຸກຄົນ ແລ້ວກະບໍ່ເຄີຍເກັບ ແລ້ວກະບໍ່ເຄີຍກິນ. ເອີ ເຄີຍກິນຕອນຂະເຈົ້າແກງ ຂະເຈົ້າເຄີຍແກງເຫັດເຟືອງ ມັນຊິຄືເຫັດອັນໃດຫວາ? ເຫັດອັນໃດຫວາ? ເອີເນາະ ຫັ້ນແຫຼະ. ໄປ ດຽວເຮົາພາທຸກຄົນລົງໄປກາງນາກັນ.